ສະບາຍດີ ມື້ນີ້ເຮົາຢູ່ແຂວງອັດຕະປື. ມື້ນີ້ອາກາດຮູ້ສຶກວ່າຮ້ອນຫຼາຍ ແຕ່ວ່າມື້ວານນີ້ຫັ້ນຝົນຕົກ ຝົນຕົກແຮງ ແຮງຢູ່ ແຕ່ວ່າຕື່ນເຊົ້າມາແລ້ວແດດຮ້ອນ. ສະພາບອາກາດມື້ນີ້ ມື້ນີ້ເຮົາຊິໄປໃສມື້ນີ້? ສະບາຍດີ ມື້ນີ້ເຮົາມາຢູ່ແຂວງອັດຕະປືເນາະ ຢູ່ເມືອງສາມັກຄີໄຊ. ຕອນນີ້ເຮົາຢູ່ບໍລິເວນໜ້າເສົາຫຼັກເມືອງ ທີ່ເພິ່ນກຳລັງສ້າງແລ້ວ. ມື້ນີ້ເຮົາຈະພາໄປວັດສະແຄະ ອັນທີ່ເປັນວັດດັງທີ່ຫຼາຍຄົນເຂົາເຈົ້າຈະໄປຂໍພອນ ໄປບະໄປບົນ. ຊຶ່ງເຮົາກໍຊິໄປເບິ່ງບັນຍາກາດວ່າຄົນຈະຫຼາຍບໍ່ ກັບ ແຕ່ພໍດີເຂົາເຈົ້າເຮັດທາງໃໝ່ ເຮົາກໍບໍ່ເຄີຍໄປ. ແຕ່ກີ້ເຮົາຈະໄປທາງເກົ່າແບບຂ້າມເຮືອ ບັດນີ້ເຮົາຊິລອງໄປທາງໃໝ່. ໄປເລີຍ ບັດນີ້ໄປທາງເມືອງໄຊເສດຖາກັນເລີຍ ຂ້າມຂົວໄປ. ບັດນີ້ເຮົາມາເບິ່ງຕິດຕາມສະພາບຫົນທາງນຳກັນເລີຍເນາະ. ຕອນນີ້ເຮົາກະກຳລັງຂ້າມຂົວໄປ. ອັນນີ້ເປັນຂົວເຊກອງ ຂົວເຊກອງ ແຕ່ວ່າມາຕັ້ງຢູ່ອັດຕະປື ຊື່ຂອງເພິ່ນຊື່ໆດອກ ແຕ່ວ່າມັນເປັນສາຍຂອງແມ່ນ້ຳເຊກອງ. ແຕ່ເຮົາຊອກຫາຂົວອັດຕະປືຍັງບໍ່ເຫັນເທື່ອ ຂົວເຊກອງຍັງບໍ່ເຫັນ. ປິດກ່ອນເນາະ. ຕອນນີ້ເຮົາຂີ່ມາຮອດແຖວ ໃກ້ຊິຮອດວົງວຽນ ບໍລິເວນແຍກໄປເມືອງພູວົງເນາະ ແລ້ວໄປຊື່ຈະແມ່ນແຍກໄປເມືອງໄຊເສດຖາ ແຕ່ວ່າເຮົາຈະຕ້ອງໄປທາງເມືອງ ໄປຊື່ເລີຍ ໄປທາງເມືອງໄຊເສດຖາ. ແລ້ວກ່ອນຊິຮອດຕົວເມືອງໄຊເສດຖາແລ້ວ ມັນຈະມີທາງແຍກໃຫ້ລ້ຽວເຂົ້າໄປທາງວັດສະແຄ. ແຕ່ວ່າສະພາບໂດຍລວມການເດີນທາງກໍຖືວ່າບໍ່ລຳບາກປານໃດ ແຕ່ກໍຕ້ອງໄປເບິ່ງສະພາບຂອງຈາກຈຸດລ້ຽວເຂົ້າໄປຫາວັດສະແຄ ທາງເພິ່ນຊິດີບໍ່ ແຕ່ວ່າເຫັນຫຼາຍຄົນວ່າທາງເພິ່ນດີແລ້ວ ແຕ່ມີແຕ່ເຮົາຊິລອງໄປເບິ່ງຕົວຈິງ. ອັນນີ້ແມ່ນໃກ້ຊິຮອດທາງແຍກເຂົ້າໄປຫາວັດສະແຄເນາະ. ຕອນນີ້ເຮົາມາຮອດແຖວໂຊນໃກ້ຊິຮອດແຍກ ລະຫວ່າງ ຖ້າລ້ຽວຂວານີ້ຈະເຂົ້າຫາໂຊນຫາຕົວເມືອງຂອງເມືອງໄຊເສດຖາ. ຕົວນີ້ຈະເປັນທາງແຍກ ແຕ່ເຮົາມັນຊິແຍກໄປທາງນີ້ ເພາະວ່າວັດສະແຄໄປທາງນີ້. ອັນນີ້ກໍສະພາບໂດຍລວມໜ້າຈະແບບທາງຂວານີ້ໜ້າຈະເປັນໂຊນຕົວເມືອງ ແຕ່ວ່າໂຊນນີ້ຈະເປັນໂຊນແບບອອກທາງແຍກໜ້ອຍໜຶ່ງ. ມີແຕ່ເຮົາຂີ່ໄປຕື່ມເລີຍເນາະ ໄປຕື່ມແລ້ວກໍລ້ຽວຊ້າຍຕາມແຜນທີ່ເພິ່ນບອກ. ອັນນີ້ແມ່ນຫ້ອງການ ຫ້ອງການໃຫຍ່ ແຕ່ວ່າບໍ່ຮູ້ໃຜມາກະເບິ່ງຫ້ອງການນີ້ເປັນຫຼັກເດີ ຂີ່ມາຊື່ໆ ດຽວເພື່ອບໍ່ຫຼົງ. ສູນແມ່ຍິງ ໃກ້ວັດຊະບໍ່? ບໍ່ ຊິແຍກ ອັນນີ້ຕອນນີ້ເຮົາຢູ່ແຖວຫ້ອງການສຶກສາ ສຶກສາເມືອງ ສຶກສາເມືອງໄຊເສດຖາ ໄຊເສດຖາ ແຂວງນະຄອນຫຼວງວຽງຈັນ ບໍ່ແມ່ນ ແຂວງອັດຕະປື ໄມ່ຫຼົງ ໄຊເສດຖາຢູ່ນະຄອນຫຼວງກໍມີ ອັດຕະປື ນີ້ກໍຊິເປັນສູນສະຖິຕິປະຈຳເມືອງ ໃກ້ໆໂຮງຮຽນ ໂຮງຮຽນປະຖົມສົມບູນບ້ານປາກແດກ. ຂີ່ມາຊື່ກ່ອນ. ແຕ່ວ່າມາອັດຕະປືແລ້ວແບບປະຊາກອນມັນຮູ້ສຶກແບບວ່າມັນບໍ່ຄ່ອຍມີຄົນຫຼາຍນະ ເຮັດໃຫ້ມັນງຽບ ງຽບຫຼາຍ ຄືຕ່າງຄົນຕ່າງຢູ່. ຕອນນີ້ເຮົາມາຮອດແຖວອະນຸສາວະລີ ແຖວຮູບປັ້ນທ່ານເກສອນເນາະ ບໍລິເວນສີ່ແຍກ ໃຫ້ເຮົາລ້ຽວຊ້າຍເນາະ ເພື່ອເຮົາຈະໄປວັດສະແຄ. ຖືກບໍ່ລະ? ຍັງບໍ່ຖືກ ຫອມຕົວເທິງ ຍັງບໍ່ຖືກ ພິກັດຍັງບອກບໍ່ຖືກເທື່ອ. ຄິດວ່າຊິລ້ຽວຊ້າຍ ແຕ່ວ່າຊິໄປລ້ຽວຊ້າຍທາງໜ້າ ຍັງຫຼົງຢູ່ຕອນນີ້. ຕອນນີ້ເຫັນທາງລ້ຽວຊ້າຍແລ້ວ ແມ່ນໆ ຕົວນີ້ແຫຼະ ບໍລິເວນສີ່ແຍກ. ພໍດີຂີ່ມານີ້ເຈີ ສອງເທື່ອຂອງສີ່ແຍກ. ອັນນີ້ເປັນແຍກທີ ສາມຂອງສີ່ແຍກ. ແລ້ວຂີ່ຊື່ເຂົ້າໄປອີກປະມານນັ້ນ 10 ກິໂລ ໜ້າຈະຮອດ. ແຕ່ວ່າຫົນທາງກໍຖືວ່າເຂົາແປງດີເດ້ລະ ຕາມສະພາບນີ້ ປູຢາງລາດຢາງ ແຕ່ວ່າຄັນລົດໃຫຍ່ທ່ຽວໜັກນີ້ກໍມີທາງເພໄວຢູ່. ນີ້ໆ ລ້ຽວນັ້ນໄປຈອດຫັ້ນ ຈອດບ່ອນນີ້ ຈື່ຢູ່ ຈື່ບ່ອນຈອດ. ທີ່ຈິງບໍ່ໄດ້ລ້ຽວຫຍັງເດີ ໄປຊື່ໂລດ ໄປ ຊື່ ໄປລ້ຽວ ຊື່ເຂົ້າມາແລ້ວກໍເຂົ້າໄປໃນບໍລິເວນວັດ. ນີ້ ຄືວ່າງຽບເຫງົາເນາະ ຄົນບໍ່ຫຼາຍປານໃດ. ຈອດນີ້ຫວ່າ. ຈອດນີ້ກໍຈອດ. ຕອນນີ້ເຮົາມາຮອດຢູ່ອັນວັດສະແຂະ ວັດອົງແສນ ບ້ານສະແຂະ ວັດອົງແສນ ບ້ານສະແຂະ. ແຕ່ວ່າກໍຂີ່ລົດເຂົ້າມາໃນໄດ້ຢູ່ເນາະ. ແຕ່ວ່າເພິ່ນໜ້າຈະບໍ່ໃຫ້ຖ່າຍຮູບ ຈັກໜ້ອຍເຮົາກໍຊິຖ່າຍແຕ່ບໍລິເວນພາຍນອກ. ເພິ່ນບໍ່ ຢູ່ວັດສະແຂະນີ້ ເພິ່ນຈະມີລະບຽບຂອງເພິ່ນ ຄືເພິ່ນຈະບໍ່ໃຫ້ຖ່າຍຮູບພະ ແຕ່ເຮົາກໍຊິຖ່າຍສະພາບໂດຍລວມຂອງວັດ. ຮ້ອນບໍ່? ແຕ່ລະເທື່ອຈອດຢູ່ຫັ້ນ ຈອດ ລອງໄປເບິ່ງທາງຂຶ້ນ. ເພິ່ນບໍ່ໃຫ້ຖ່າຍຫຼາຍ ຖ່າຍແຕ່ບໍລິເວນສະພາບພາຍນອກ ເພື່ອເປັນລະບຽບຂອງເພິ່ນ. ແຕ່ກີ້ຫັ້ນມາຕອນນັ້ນແມ່ນຂີ່ເຮືອຂ້າມຂຶ້ນມາທາງວັດ. ແມ່ນ້ຳສີດຸ. ສະພາບບໍລິເວນ ອັນນີ້ຂອບເຂດຂອງອັນ ປົກກະຕິຄັນມາລະແມ່ນເພິ່ນຈະພາກັນມາຈຸດນັ້ນ ແລ້ວເພິ່ນຈະຂີ່ເຮືອຂ້າມມາບໍລິເວນຂອບເຂດຂອງວັດ. ແຕ່ລົດໃຫຍ່ຂ້າມບໍ່ໄດ້ຕິ ມັນແຕ່ຄົນນະ. ແຕ່ວ່າມື້ນີ້ຄົນບໍ່ຫຼາຍ ແຕ່ກະຮູ້ສຶກວ່າຄົນທະຍອຍທ່ຽວມາຢູ່. ເດ້ ມີແຕ່ເອົາຂັນເອົາຫຍັງນີ້ກໍໄດ້. ຂັນຈັ່ງໃດແມ່ຕູ້? ຄືໄປບະແບບໃດ? ໂອ້ ໄປບະອັນນີ້ ອັນນີ້ ອັນນີ້ໄປບະນີ້ ອັນນີ້ກໍບັກເບັງນີ້ກໍ ອັນນີ້ບັກ 30 ອັນນັ້ນຕາມສັດທາ ຕາມສັດທາ. ເຈົ້າ ເຈົ້າ. ຄືເຂົາເຈົ້າບາງຄົນກໍມາບະ ບາງຄົນກໍມາຂໍພອນບໍ? ຂໍພອນ ອັນດຽວກັນນະ. ໂດຍ ຂໍພອນມັນບັກເບັງ ຂໍພອນລະບັກເບັງເນາະ. ໂດຍ ບະແບບນັ້ນແຫຼະ. ເອົາຫຍັງທັງສອງວະ? ເທົ່າໃດນີ້? 30 30 ເອົາສອງອັນ. ໂດຍ ໂດຍ ໂດຍ. ສອງ ຜ້າແພ ເອົາເລີຍ. ໄດ້ໃຊ້ບໍ່? ໄດ້ໃຊ້ແທ້. ໃຊ້ ໃຊ້ ໄດ້ໃຊ້ນະ. ພັບເລີຍ ນຸ່ງເລີຍ ມັດເລີຍ ເລີຍ. ຈະມີຂັນໄວ້ບະໄວ້ບົນ. ເຮົາຈະມາຂໍພອນ. ຄືຢູ່. ດຽວ ຈັບເລີຍ. ເອົາອັນນີ້ນຳເນາະ. ຕອນນີ້ເຂົ້າໄປບູຊາຢູ່ຂ້າງໃນສຳເລັດຮຽບຮ້ອຍລະ ຈັກໜ້ອຍ ເພື່ອມາຂໍພົງຂໍພອນເປັນສິລິມົງຄົນ ກ່ອນກັບ ດຽວພາໄປສົ່ງເພິ່ນກ່ອນ. ໂອເຄ ນີ້ ອັນນີ້ກໍເປັນໂດຍລວມຂອງສະພາບວັດ ກໍໄດ້ມາກໍຮູ້ສຶກວ່າອີ່ມອົກອີ່ມໃຈ ແບບບໍລິເວນເຂດຂອງວັດ. ສະພາບພາຍນອກ ມື້ນີ້ອາກາດຢາກຮ້ອນໜ້ອຍໜຶ່ງ ອົບເອົ້າ. ພາລະກິດແລ້ວຫວາ? ຈົບພາລະກິດແລ້ວ. ມື້ນີ້ຊິມາຖ້າເບິ່ງ ຖ້າເບິ່ງຜົນຫວາ? ອອກມາແລ້ວ ຕອນນີ້ຈົບພາລະກິດ ມີແຕ່ຖ້າລຸ້ນວ່າຜົນຊິສຳເລັດຫຼືບໍ່ສຳເລັດ ມີແຕ່ລຸ້ນກັນຕໍ່ໄປ ແລະ ຊິມາບອກນຳຫຼັງວ່າມັນຄືຫຍັງ. ຕອນນີ້ຂໍໄປລຸ້ນກ່ອນ ໄປລຸ້ນຮ່ວມໆກັນ. ກັບກ່ອນ ດຽວມາໃໝ່ ມາຕອນສຳເລັດເດີ.